ສະບາຍດີປີໃໝ່ທ່ານຜູ້ຊົມ ແລະ ໝູ່ເພື່ອນຊາວໜຸ່ມທຸກໆຄົນ. ມາພົບກັບລາຍການເພື່ອນຊາວໜຸ່ມເຊັ່ນເກົ່າເຊັ່ນເຄີຍໃນອາທິດນີ້, ເຊິ່ງຮັບໜ້າທີ່ດຳເນີນລາຍການໂດຍຂ້າພະເຈົ້າ ບຸນເພັງ ຫວັງລາດ ຫຼືວ່ານົກນັ້ນເອງ. ທ່ານຜູ້ຊົມ, ປີເກົ່າກໍໄດ້ຜ່ານພົ້ນໄປ, ປີໃໝ່ກໍໄດ້ກ້າວເຂົ້າມາກັນແລ້ວ. ເຊິ່ງອາທິດນີ້ກໍເປັນອາທິດທີ 1 ຂອງເດືອນ, ເປັນອາທິດທີ 1 ຂອງປີ, ເຊິ່ງຢູ່ໃນວັນທີ 2 ເດືອນມັງກອນ ປີ 2016 ນັ້ນເອງ. ຫຼາຍໆທ່ານກໍອາດຈະພັກຜ່ອນຢູ່ບ້ານ, ຫຼາຍໆທ່ານກໍອາດຈະໄປຫຼິ້ນໄປທ່ຽວໃນປີໃໝ່ນີ້. ຈັ່ງໃດກໍຕາມ, ກໍຂໍໃຫ້ລະມັດລະວັງໃນເລື່ອງການຂັບຂີ່ລົດລາງພາຫະນະ, ເພາະອຸບັດຕິເຫດເກີດຂຶ້ນໄດ້ຕະຫຼອດ ຖ້າເຮົາຂາດສະຕິໃນການລະມັດລະວັງຕົວນັ້ນເອງ. ທ່ານຜູ້ຊົມ, ໃນວັນທີ 30 31 ທີ່ຜ່ານພົ້ນໄປເມື່ອກີ້ນີ້ ກໍແມ່ນກອງປະຊຸມໃຫຍ່ຜູ້ແທນຊາວໜຸ່ມລາວທົ່ວປະເທດຄັ້ງທີ 7 ເຊິ່ງວ່າພາບບັນຍາກາດຈະເປັນແນວໃດນັ້ນ, ນົກຈະຕິດຕາມເອົາພາບບັນຍາກາດມາຝາກມາຕ້ອນທ່ານຜູ້ຊົມແນ່ນອນ, ເພາະວ່າໃນອາທິດຕໍ່ໄປ ນົກຈະມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ ແລະ ວ່າທ່ານໃດຈະໄດ້ຮັບຕຳແໜ່ງເປັນເລຂາຄົນໃໝ່ຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວພວກເຮົາ. ຢ່າລືມຕິດຕາມຮັບຊົມກັນເດີ້. ແລະ ໃນໄລຍະທຳອິດຂອງທາງລາຍການນີ້, ນົກຈະໃຫ້ບັນດາທ່ານຜູ້ຊົມໄດ້ໄປຮັບຊົມພາບຂ່າວໆຂະບວນການເຄື່ອນໄຫວຂອງຊາວໜຸ່ມໃນໜຶ່ງອາທິດທີ່ຜ່ານມາ ວ່າມີຂະບວນການໃດໆທີ່ເກີດຂຶ້ນ. ເອົາເປັນວ່າຕິດຕາມຮັບຊົມພ້ອມກັນ. ເພື່ອເປັນການຊຸກຍູ້ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 7 ທີ່ຈະຈັດຂຶ້ນນີ້, ຊາວໜຸ່ມສະຫະພັນແມ່ຍິງລາວ ໂດຍທ່ານ ດຣ. ນາງ ອິນລາວັນ ແກ້ວບຸນພັນ ປະທານຄະນະບໍລິຫານງານສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ມອບເງິນຈຳນວນ 10 ລ້ານກີບ ແລະ ເປັນກຽດຮັບເງິນຊຸກຍູ້ດັ່ງກ່າວ ໂດຍສະຫາຍ ດຣ. ວິລະວົງ ບຸດດາຄຳ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໂດຍມີບັນດາຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ຫົວໜ້າກົມ, ຮອງກົມ ເຂົ້າຮ່ວມເປັນສັກຂີພະຍານ. ໃນໂອກາດນີ້, ສະຫາຍ ດຣ. ວິລະວົງ ບຸດດາຄຳ ໄດ້ສະແດງຄວາມຍ້ອງຍໍ ແລະ ຊົມເຊີຍຕີລາຄາສູງຕໍ່ບັນດາກະຊວງ ທີ່ໄດ້ມອບທຶນສົມທົບເຂົ້າໃນກອງປະຊຸມໃຫຍ່ຂອງຊາວໜຸ່ມຄັ້ງທີ 7 ຄັ້ງນີ້ ໃຫ້ປະສົບຜົນສຳເລັດ ແລະ ຈົບງາມ. ພິທີມອບຮັບເງິນຄັ້ງນີ້ແມ່ນຈັດຂຶ້ນໃນລະຫວ່າງທ້າຍເດືອນທັນວາ 2015 ນີ້. ມື້ດຽວກັນ, ຢູ່ຫ້ອງການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຄະນະຊາວໜຸ່ມທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍສະຫາຍ ວິສອນ ໄຊສົງຄາມ ຮອງຫົວໜ້າກົມຄຸ້ມຄອງສະຖາບັນການເງິນ ພ້ອມດ້ວຍຄະນະ ໄດ້ນຳເງິນມາມອບເພື່ອຊ່ວຍເຫຼືອຜູ້ປະສົບເຄາະຮ້າຍຈາກໄພພິບັດທີ່ເມືອງນານ ແຂວງຫຼວງພະບາງ ທີ່ຜ່ານມາ. ໃຫ້ກຽດຮັບໂດຍສະຫາຍ ນາງ ວິລະວອນ ພັນທະວົງ ເລຂາທິການຫົວໜ້າກົມຂະບວນການສູນກາງຊາວໜຸ່ມປະຊາຊົນປະຕິວັດລາວ. ເຊິ່ງເງິນທີ່ນຳມາມອບໃນຄັ້ງນີ້ມີມູນຄ່າຈຳນວນ 17 ລ້ານ 5 ແສນກວ່າກີບ, ໂດຍສ່ອງໜ້າພະນັກງານທັງສອງຝ່າຍ. ໃນໂອກາດນີ້, ສະຫາຍ ນາງ ວິລະວອນ ພັນທະວົງ ໄດ້ກ່າວສະແດງຄວາມຂອບໃຈຕໍ່ຄະນະຊາວໜຸ່ມທະນາຄານແຫ່ງ ສປປ ລາວ, ເຊິ່ງຍາມໃດກໍເປັນຫ່ວງເປັນໃຍ ແລະ ໃຫ້ການຊ່ວຍເຫຼືອສູນກາງຊາວໜຸ່ມປະຊາຊົນປະຕິວັດລາວພວກເຮົາຕະຫຼອດມາ. ທ່ານ ດຣ. ວິລະວົງ ບຸດດາຄຳ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຢູຈິ ມິຕານິ ປະທານອາສາສະໝັກສາກົນ ຫຼື KVC ແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ. ຈຸດປະສົງການມາຢ້ຽມຢາມຄັ້ງນີ້ ກໍເພື່ອເປັນການສານຕໍ່ຄວາມສຳພັນລະຫວ່າງລາວ ແລະ ຍີ່ປຸ່ນ, ລວມທັງເປັນການປຶກສາຫາລື ແລະ ແລກປ່ຽນຄວາມຄິດເຫັນທາງດ້ານການພັດທະນາຊາວໜຸ່ມ ທີ່ທັງສອງຝ່າຍໃຫ້ຄວາມສົນໃຈໃນການພັດທະນາຂອງຊາວໜຸ່ມ. ໃນພິທີ, ທ່ານ ດຣ. ວິລະວົງ ບຸດດາຄຳ ກໍຍັງໄດ້ກ່າວເຖິງການຮ່ວມມືລະຫວ່າງຊາວໜຸ່ມສອງຊາດ, ໂດຍສະເພາະໃນຂົງເຂດວຽກງານການສຶກສາ, ການຮ່ວມມືທາງດ້ານເຕັກນິກລະຫວ່າງຊາວໜຸ່ມລາວ ແລະ ຊາວໜຸ່ມຍີ່ປຸ່ນ, ການແລກປ່ຽນທາງດ້ານວັດທະນະທຳ, ລວມທັງເປັນການເຄື່ອນໄຫວເຮັດກິດຈະກຳຕ່າງໆ ຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວນຳອີກດ້ວຍ. ພິທີຕ້ອນຮັບໄດ້ຈັດຂຶ້ນທີ່ຫ້ອງຮັບແຂກສູນກາງຊາວໜຸ່ມປະຊາຊົນປະຕິວັດລາວ ໃນວັນທີ 28 ທັນວາ 2015 ນີ້. ແລະ ໃນຕອນບ່າຍຂອງວັນທີ 29 ທັນວາ 2015 ບັນດາຄະນະເລຂາຊາວໜຸ່ມແຂວງພ້ອມດ້ວຍຄະນະ ກໍໄດ້ນຳເອົາກະຕ່າດອກໄມ້ ແລະ ຂອງຂວັນ ພ້ອມດ້ວຍຄຳອວຍພອນໄຊອັນປະເສີດ ເຂົ້າອວຍພອນແດ່ການນຳສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍຄະນະ ເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ທີ່ຈະມາເຖິງນີ້, ໂດຍມີການນຳຊາວໜຸ່ມຈາກແຂວງສາລະວັນ, ແຂວງສະຫວັນນະເຂດ, ແຂວງຄຳມ່ວນ. ໃນໂອກາດນີ້, ການນຳຊາວໜຸ່ມແຂວງຄຳມ່ວນຍັງໄດ້ມອບເງິນຊຸກຍູ້ກອງປະຊຸມໃຫຍ່ຊາວໜຸ່ມຄັ້ງທີ 7 ທີ່ຈະໄດ້ຈັດຂຶ້ນໃນວັນທີ 30 ຫາວັນທີ 31 ທັນວາ 2015 ນີ້ ດ້ວຍມູນຄ່າ 25 ລ້ານກີບ. ໃນຕອນເຊົ້າວັນທີ 20 ເດືອນ 12 ປີ 2000 ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 4 ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍທີ່ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 4 ແມ່ນເຫດການທີ່ມີຄວາມໝາຍສຳຄັນຍິ່ງທາງດ້ານຊີວິດການເມືອງຂອງຄະນະຊາວໜຸ່ມສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງຖັນແຖວພະນັກງານ. ທ່ານ ເພັດສາຄອນ ຫຼວງອາໄພ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໃນນາມພິທີກອນຂອງກອງປະຊຸມ ໄດ້ຂຶ້ນກ່າວແຜນການດຳເນີນກອງປະຊຸມ. ເປັນກຽດເຂົ້າຮ່ວມກອງປະຊຸມໃຫຍ່ຂອງພວກເຮົາມີ ທ່ານ ທອງສິງ ທຳມະວົງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການກົມການເມືອງ, ຫົວໜ້າຄະນະຈັດຕັ້ງສູນກາງພັກ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນສູນກາງທີ່ເຄົາລົບນັບຖື ກໍເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ທ່ານ ບຸນຍັງ ວໍລະຈິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີວ່າການກະຊວງການເງິນທີ່ເຄົາລົບນັບຖື ກໍເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ທ່ານ ອາຊາງ ເລົາລີ ກຳມະການກົມການເມືອງສູນກາງພັກ, ລັດຖະມົນຕີວ່າການກະຊວງພາຍໃນທີ່ເຄົາລົບນັບຖື ກໍເປັນກຽດເຂົ້າຮ່ວມ. ເພື່ອເປັນທິດທາງ ແລະ ທັດສະນະຊີ້ນຳຂອງພັກ ໃຫ້ແກ່ການເຄື່ອນໄຫວວຽກງານຊາວໜຸ່ມເຍົາວະຊົນໃນຊຸມປີຕໍ່ໜ້າ. ໃນໂອກາດນີ້, ພະນະທ່ານ ທອງສິງ ທຳມະວົງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການກົມການເມືອງ, ຫົວໜ້າຄະນະຈັດຕັ້ງສູນກາງພັກ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນຂັ້ນສູນກາງ ໄດ້ຕາງໜ້າພັກລັດ ໃຫ້ກຽດໂອ້ລົມຕໍ່ກອງປະຊຸມໃຫຍ່ຄັ້ງນີ້. ຮຽນຄະນະປະທານ, ບັນດາສະຫາຍຜູ້ແທນ ແລະ ແຂກທີ່ມີກຽດທັງຫຼາຍ, ມື້ນີ້ຂ້າພະເຈົ້າມີຄວາມຮູ້ສຶກປີຕິຊົມຊື່ນເປັນຢ່າງຍິ່ງ ທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 4 ຊຶ່ງໄດ້ໄຂຂຶ້ນໃນທ່າມກາງສິ່ງແວດລ້ອມທີ່ມີຄວາມໝາຍສຳຄັນຍິ່ງສຳລັບປະເທດຊາດ ແລະ ປະຊາຊົນເຮົາ. ໃນຕອນເຊົ້າຂອງວັນທີ 23 ສິງຫາ 2011 ແຂກຖືກເຊີນ ແລະ ຜູ້ແທນສົມບູນຈຳນວນ 405 ສະຫາຍ, ຍິງ 60 ສະຫາຍ ເຂົ້າສູ່ຫ້ອງປະຊຸມໃຫຍ່ຫຼັກ 6 ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 6 ໄດ້ເປີດຂຶ້ນທ່າມກາງບັນຍາກາດທົ່ວພັກ, ທົ່ວກອງທັບ, ທົ່ວປວງຊົນລາວທັງຊາດ ກຳລັງເຊື່ອມຊຶມຕໍ່ມະຕິເກົ້າຂອງພັກ. ຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 7. ກອງປະຊຸມໄດ້ຮັບກຽດເປັນປະທານຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວຊຸດທີ 5 ຂຶ້ນກ່າວເປີດພິທີຢ່າງເປັນທາງການ. ທີ່ເປັນມູນເຊື້ອປະຫວັດສາດ ແລະ ປ່ຽມລົ້ນໄປດ້ວຍຄວາມເອກອ້າງທະນົງໃຈນີ້, ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 6 ໄດ້ໄຂຂຶ້ນຢ່າງສະຫງ່າງາມ. ປະຊຸມໄດ້ຮັບກຽດເປັນຢ່າງສູງ ຕ້ອນຮັບການເຂົ້າຮ່ວມຂອງພະນະທ່ານ ຈຸມມາລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານຜູ້ນຳພັກລັດ, ຜູ້ຕາງໜ້າອົງການຈັດຕັ້ງມະຫາຊົນຂັ້ນສູນກາງ, ແຂວງ, ນະຄອນຫຼວງ ແລະ ຜູ້ແທນສົມບູນຈຳນວນ 405 ສະຫາຍ ເຂົ້າຮ່ວມຢ່າງພ້ອມພຽງ. ວາລະຂອງກອງປະຊຸມ ພາຍຫຼັງໄດ້ມີພິທີເປີດຢ່າງເປັນທາງການແລ້ວ, ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງການຜ່ານບົດລາຍງານການເມືອງທັງສອງພາກ, ໃຫ້ກຽດຂຶ້ນຜ່ານໂດຍສະຫາຍ ດຣ. ວິໄລວົງ ບຸດດາຄຳ ຮັກສາການເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ປັດຈຸບັນ ດ້ານພື້ນຖານວັດຖຸເຕັກນິກໄດ້ຮັບການປັບປຸງກໍ່ສ້າງຂຶ້ນເປັນພື້ນຖານຮັບໃຊ້ໃຫ້ແກ່ການເຄື່ອນໄຫວ ແລະ ສ້າງກິດຈະກຳເພື່ອຕອບສະໜອງຜົນປະໂຫຍດໃຫ້ແກ່ຊາວໜຸ່ມເຍົາວະຊົນ ເຊັ່ນ ສູນພັດທະນາວິຊາຊີບຊາວໜຸ່ມຢູ່ 10 ແຂວງ, ຂັ້ນເມືອງມີຫ້າແຫ່ງ, ຂັ້ນສູນກາງມີໜຶ່ງແຫ່ງ. ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຮັບງົບປະມານຈາກລັດຖະບານ ແລະ ອົງການຈັດຕັ້ງສາກົນ ເພື່ອປຸກສ້າງວັງເຍົາວະຊົນ, ຫໍມູນເຊື້ອຊາວໜຸ່ມ, ສະໂມສອນດຶງເຊືອກໃນຮົ່ມ, ສ້າງເຮືອນພັກສຳລັບຄະນະນຳສູນກາງຊາວໜຸ່ມປະຊາຊົນປະຕິວັດລາວ, ລວມມູນຄ່າທັງໝົດ 8.2 ຕື້ກີບ. ໄດ້ຮັບທຶນຈາກ ສສ ຫວຽດນາມ ປຸກສ້າງສູນພັດທະນາວິຊາຊີບ ໃຫ້ຊາວໜຸ່ມແຂວງຫົວພັນສອງຫຼັງ, ພ້ອມມືກັບກຸ່ມບໍລິສັດໂຄລາວປັບປຸງກໍ່ສ້າງສະໜາມກ໊ອບຊາວໜຸ່ມຫຼັກ 14 ມີມູນຄ່າ 96.5 ຕື້ກີບ. ບໍລິສັດທ່ອງທ່ຽວຊາວໜຸ່ມໄດ້ຮັບການສະໜັບສະໜູນທຶນຈາກປະເທດຍີ່ປຸ່ນ, ປະເທດເຢຍລະມັນ ຊ່ວຍເຫຼືອປຸກສ້າງໂຮງຮຽນຈຳນວນສີ່ຫຼັງໃຫ້ແຂວງຫຼວງພະບາງ ແລະ ສີ່ຫຼັງໃຫ້ແຂວງບໍລິຄຳໄຊ. ເຄນ ແຈັກ ພວກໂຕຊິພາກັນໄປໃສ? ຄືວ່າຈັບຈົກຈັບສ່ວນ ບໍ່ແມ່ນຈະພາກັນໄປຂຸດໜູຫວາ? ເອີ ກໍແມ່ນລະບໍ? ໂອ້ຍ ພວກເຈົ້າຫຼາຍ ຈະແມ່ນເວົ້າຫຍອກກັນເນາະ. ກໍເວົ້າຫຍອກໝູ່ຊື່ໆຫັ້ນແຫຼະ. ອ້າວ ສານໂຕບໍ່ຮູ້ຫວາ? ທ້າຍເດືອນຕຸລານີ້ຈະມີກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຂອງພວກເຮົາໃດ໋. ແມ່ນແລ້ວ, ພວກເຮົາທັງສອງກໍເລີຍພ້ອມໃຈກັນຈະໄປອອກແຮງງານກັບໝູ່ອີກຫຼາຍຄົນ ເພື່ອເປັນການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຊາວໜຸ່ມໃນຄັ້ງນີ້. ຖ້າຮູ້ແນວນັ້ນແລ້ວ ໂຕບໍ່ໄປນຳພວກເຮົາຫວາ? ເອີໆ ໄປໆ ໄປໆ ແມ່ນແລ້ວ ໝູ່ເພື່ອນຊາວໜຸ່ມທຸກຄົນ ຈົ່ງພ້ອມກັນສ້າງຂະບວນການເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນຊາວໜຸ່ມລາວທົ່ວປະເທດຄັ້ງທີ 7 ຢ່າງສຸດໃຈ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການເຄື່ອນໄຫວຂອງຊາວໜຸ່ມໃນໜຶ່ງອາທິດທີ່ຜ່ານມາ. ເອົາລະ, ເຮົາໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ, ແລ້ວຈຶ່ງກັບເຂົ້າມາສູ່ໄລຍະທີສອງຂອງທາງລາຍການ. ເວດສະພົງຄລີນິກ, ສູນສຸຂະພາບສຳລັບຜູ້ໃຫຍ່ ແລະ ເດັກນ້ອຍ, ຮັບກວດເຊັກສຸຂະພາບ ແລະ ປິ່ນປົວພະຍາດທົ່ວໄປ ໂດຍທ່ານໝໍທີ່ມີປະສົບການສູງ. ໂດຍເປັນສະມາຊິກຂອງ EQA Center Lab, ພວກເຮົາຈຶ່ງຮ່ວມມືກັບຫ້ອງແລັບ ແລະ ນຳໃຊ້ອຸປະກອນການແພດທີ່ໄດ້ມາດຕະຖານ ISO ເທົ່ານັ້ນ. ເວດສະພົງຄລີນິກ ມີເຄືອຂ່າຍທ່ານໝໍຜູ້ຊ່ຽວຊານທັງພາຍໃນ ແລະ ໄວ້ຄອຍຊ່ວຍເຫຼືອທ່ານ, ທັງໃຊ້ລະບົບເກັບກຳຂໍ້ມູນທີ່ທັນສະໄໝ, ສາມາດສົ່ງຕໍ່ຄົນເຈັບໃຫ້ໂຮງໝໍທັນທີໃນກໍລະນີສຸກເສີນ. ເວດສະພົງຄລີນິກ ຕົບແຕ່ງດ້ວຍບັນຍາກາດອົບອຸ່ນ, ຖືກຫຼັກອະນາໄມ, ເພື່ອໃຫ້ຜູ້ມາໃຊ້ບໍລິການຮູ້ສຶກຜ່ອນຄາຍກັບການມາປິ່ນປົວສຸຂະພາບ. ດ້ວຍປະສົບການໃນວົງການແພດເປັນເວລາກວ່າ 20 ປີຂອງຜູ້ບໍລິຫານ, ເວດສະພົງຄລີນິກຈຶ່ງນຳໃຊ້ແຕ່ອຸປະກອນການແພດທີ່ດີທີ່ສຸດ, ເພື່ອໃຫ້ໝັ້ນໃຈວ່າລູກຄ້າໄດ້ຮັບບໍລິການທີ່ມີຄຸນນະພາບສູງ ແລະ ສາມາດຕອບໂຈດດ້ານສຸຂະພາບຂອງທ່ານໄດ້. ຝາກສຸຂະພາບຂອງທ່ານໄວ້ກັບພວກເຮົາ. ເວດສະພົງຄລີນິກ because we care. ວິທະຍາໄລທຸລະກິດລາວສິງກະໂປ ມີຫຼັກສູດການຮຽນສຳລັບລູກຫຼານຂອງທ່ານດັ່ງຕໍ່ໄປນີ້: ຫຼັກສູດພາສາອັງກິດທົ່ວໄປ ສຳລັບເດັກນ້ອຍ ແລະ ສຳລັບຜູ້ໃຫຍ່, ພ້ອມດ້ວຍຫຼັກສູດສົນທະນາ ແລະ ຂຽນສຳລັບຜູ້ໃຫຍ່, ຫຼັກສູດພາສາອັງກິດຊັ້ນສູງຂອງ LCCI ລອນດອນ ປະເທດອັງກິດ. ພິເສດ, ທາງໂຮງຮຽນຂອງພວກເຮົາຍັງມີການໄປທັດສະນະສຶກສາທີ່ປະເທດສິງກະໂປ ໃນຍາມພັກແລ້ງ ແຕ່ 1 ອາທິດ ຫາ 2 ເດືອນ ປະຈຳທຸກໆປີ. ຫຼັກສູດກຽມເຂົ້າມັດທະຍົມຕອນຕົ້ນ ແລະ ຕອນປາຍ ເປີດຮຽນຕົ້ນເດືອນມັງກອນຂອງທຸກໆປີ. ນອກຈາກນີ້ຍັງມີຫຼັກສູດພາສາອັງກິດທົ່ວໄປ ທຸກລະດັບແຕ່ 3 ເດືອນເຖິງ 10 ເດືອນ. ທຸກໆຫຼັກສູດສອນໂດຍຄູອາຈານທີ່ມີຄຸນນະວຸດສູງ ແລະ ປະສົບການສູງ. ສົນໃຈສອບຖາມໄດ້ທີ່ວິທະຍາໄລທຸລະກິດລາວສິງກະໂປ. ກັບເຂົ້າມາສູ່ໄລຍະທີສອງທາງລາຍການກັນແລ້ວທ່ານຜູ້ຊົມ, ນັ້ນກໍຄືໄລຍະຂອງແວດວົງຄົນໜຸ່ມ. ສຳລັບໄລຍະແວດວົງຄົນໜຸ່ມໃນອາທິດນີ້ ທາງທີມງານລາຍການເພື່ອນຊາວໜຸ່ມພວກເຮົາກໍໄດ້ໄປເກັບພາບບັນຍາກາດຂອງກອງປະຊຸມໃຫຍ່ CLV ມາໃຫ້ທ່ານຜູ້ຊົມນີ້ໄດ້ຮັບຊົມກັນ. ສ່ວນວ່າພາບບັນຍາກາດຈະເປັນແນວໃດນັ້ນ ເອົາເປັນວ່າເຮົາຕິດຕາມຮັບຊົມພ້ອມໆກັນ. ບ່ອນໃດຍາກຊາວໜຸ່ມເຮົາບຸກ ບ່ອນໃດທຸກຊາວໜຸ່ມມີນາ ຊາວໜຸ່ມຂານອາສາ ຕະລຸມບອນດ້ວຍໃຈອາດຫານ. ທ່ານຜູ້ນຳເພິ່ນເຄີຍສັ່ງສອນ ເປັນອະນຸສອນຝັງໃຈພວກເຮົາທຸກວັນ. ພູເຂົາຈະສູງ ທະເລຈະກວ້າງໃຫຍ່ ຖ້າເຮົາຕັດສິນໃຈ ເກືອນພູລົງຖົມກໍໄດ້. ຊາວໜຸ່ມລາວຮັກເຊື້ອແພງຊາດ ມີຄວາມສາມາດອາດຫານຊານໄຊ ໃຕ້ການນຳພາທີ່ສະຫຼາດ. ເວທີພົບປະຊາວໜຸ່ມເຂດສາມຫຼ່ຽມພັດທະນາ ກຳປູເຈຍ, ລາວ, ຫວຽດນາມ ຫຼື CLV ຄັ້ງທີ 6 ໄດ້ໄຂຂຶ້ນຢ່າງເປັນທາງການ ໃນວັນທີ 9 ທັນວາ 2015 ທີ່ເມືອງປາກເຊ ແຂວງຈຳປາສັກ, ດຳເນີນພາຍໃຕ້ຫົວຂໍ້ ເສີມຂະຫຍາຍບົດບາດຂອງຊາວໜຸ່ມ CLV ເຂົ້າໃນການພັດທະນາແບບຍືນຍົງ ໃນເຂດສາມຫຼ່ຽມພັດທະນາ. ໃນພິທີເປີດ, ທ່ານ ອະລຸນໄຊ ສູນນະລາດ ເລຂາທິການ ຫົວໜ້າຫ້ອງການສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຍົກໃຫ້ເຫັນຄວາມສຳຄັນຂອງເວທີພົບປະໃນຄັ້ງນີ້, ເຊິ່ງເປັນການສືບຕໍ່ເສີມຂະຫຍາຍການພົວພັນຮ່ວມມືຂອງຊາວໜຸ່ມສາມຊາດ ກຳປູເຈຍ, ລາວ, ຫວຽດນາມ, ໂດຍສະເພາະ ຜັນຂະຫຍາຍຖະແຫຼງການຮ່ວມມືທີ່ໄດ້ເຊັນບົດບັນທຶກໃນກອງປະຊຸມຄັ້ງຜ່ານມາ, ພ້ອມທັງເປັນການເປີດໂອກາດໃຫ້ຄົນຮຸ່ນໜຸ່ມໄດ້ພົບປະ ແລະ ແລກປ່ຽນບົດຮຽນຜ່ານກິດຈະກຳຕ່າງໆ. ຄຽງຄູ່ກັນນັ້ນ ກໍເພື່ອເປັນການເສີມຂະຫຍາຍບົດບາດຂອງຊາວໜຸ່ມໃນການພັດທະນາ. ທ່ານ ນໍ ສະແລ ຮອງລັດຖະມົນຕີຊ່ວຍວ່າການກະຊວງສຶກສາຊາວໜຸ່ມ ແລະ ກິລາ ແຫ່ງລາຊະອານາຈັກກຳປູເຈຍ ໄດ້ກ່າວວ່າ ການພົບປະໃນຄັ້ງນີ້ຈະກາຍເປັນສ່ວນປະກອບສຳຄັນເຂົ້າໃນການເສີມຂະຫຍາຍການຮ່ວມມື ແລກປ່ຽນບົດຮຽນໃນການພັດທະນາຊາວໜຸ່ມແຕ່ລະປະເທດ ເພື່ອກະກຽມໃຫ້ແກ່ການກ້າວເຂົ້າສູ່ປະຊາຄົມເສດຖະກິດອາຊຽນ. ຈາກນັ້ນ, ທ່ານ ເລ ວັນ ເລືອງ ຄະນະປະຈຳຫົວໜ້າຄະນະເຕົ້າໂຮມຄວາມສາມັກຄີຊາວໜຸ່ມຄອມມູນິດໂຮຈິມິນ ໄດ້ຕີລາຄາສູງຕໍ່ການເປັນເຈົ້າພາບຈັດກອງປະຊຸມໃນຄັ້ງນີ້, ເຊິ່ງຢູ່ໃນບັນຍາກາດທີ່ຊາວໜຸ່ມເຂດສາມຫຼ່ຽມພັດທະນາ ກຳລັງກ້າວເຂົ້າສູ່ເສັ້ນທາງແຫ່ງການພັດທະນາ. ດັ່ງນັ້ນ, ການພົບປະໃນຄັ້ງນີ້ຈຶ່ງເປັນເງື່ອນໄຂສະດວກໃນການແລກປ່ຽນພັດທະນາຄວາມຄິດເຫັນ ເພື່ອກຽມຄວາມເປັນເຈົ້າການປະກອບສ່ວນເຂົ້າໃນການພັດທະນາຕາມເງື່ອນໄຂຕົວຈິງຂອງແຕ່ລະປະເທດ. ເວທີພົບປະຊາວໜຸ່ມເຂດສາມຫຼ່ຽມພັດທະນາ ຈະດຳເນີນເປັນເວລາ 2 ວັນ ຄື ວັນທີ 9 ຫາວັນທີ 10 ທັນວາ, ໂດຍເວທີປະຊຸມຈະໄດ້ຮັບຟັງຫົວຂໍ້ ເສີມຂະຫຍາຍບົດບາດຊາວໜຸ່ມ CLV ເຂົ້າໃນການພັດທະນາແບບຍືນຍົງໃນເຂດສາມຫຼ່ຽມພັດທະນາ, ເຊິ່ງຈະລົງເລິກສາມຫົວຂໍ້ຍ່ອຍຄື ຊາວໜຸ່ມ CLV ກັບການປົກປັກຮັກສາ ແລະ ພັດທະນາເສີມຂະຫຍາຍວັດທະນະທຳ, ນຳສະເໜີໂດຍຊາວໜຸ່ມລາຊະອານາຈັກກຳປູເຈຍ, ຊາວໜຸ່ມ CLV ກັບການກະກຽມແຮງງານໜຸ່ມສູ່ AEC ນຳສະເໜີໂດຍຊາວໜຸ່ມຄອມມູນິດຫວຽດນາມ ແລະ ຊາວໜຸ່ມ CLV ກັບການສົ່ງເສີມການທ່ອງທ່ຽວແບບອະນຸລັກ ຕິດພັນກັບການແກ້ໄຂຄວາມທຸກຍາກ ນຳສະເໜີໂດຍຊາວໜຸ່ມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ແລະ ໃນຕອນແລງຂອງມື້ດຽວກັນນັ້ນ ກໍໄດ້ຈັດງານລ້ຽງຕ້ອນຮັບຄະນະຜູ້ແທນຊາວໜຸ່ມ CLV. ລະໃນວັນຕໍ່ມາ, ຜູ້ແທນຊາວໜຸ່ມ CLV ກໍໄດ້ເຂົ້າຢ້ຽມຊົມທັດສະນີຍະພາບທຳມະຊາດ ນ້ຳຕົກຕາດຄອນພະເພັງ ແລະ ສະຖານທີ່ບູຮານສະຖານວັດພູຈຳປາສັກ. ຫຼັງຈາກນັ້ນກໍໄດ້ເຂົ້າຮ່ວມພິທີກໍ່ກອງໄຟ. ແຄມໄຟເປັນອີກກິດຈະກຳໜຶ່ງທີ່ຂາດບໍ່ໄດ້ ເພາະແຄມໄຟປຽບເໝືອນສັນຍະລັກແຫ່ງການເຕົ້າໂຮມຄວາມສາມັກຄີ ເພາະຈະເຮັດໃຫ້ຄົນທີ່ຍັງບໍ່ຮູ້ຈັກກັນໄດ້ລຶ້ງເຄີຍກັນ, ສະແດງຄວາມຮູ້ສຶກຂອງຕົນອອກຜ່ານກິດຈະກຳຕ່າງໆທີ່ເຮັດຮ່ວມກັນ, ຊ່ວຍໃຫ້ບັນຍາກາດມີລັກສະນະຄຶກຄື້ນທີ່ເຕັມໄປດ້ວຍຮອຍຍິ້ມອັນເບີກບານມ່ວນຊື່ນ ອ້ອມກອງໄຟຂອງຊາວໜຸ່ມ CLV. ພວກເຮົາຈະພ້ອມກັນສູ້ຊົນຜ່ານຜ່າອຸປະສັກນານາປະການ ຄືກັບຄຳສອນຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກວ່າ ຊາວໜຸ່ມຈົ່ງເປັນດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ. ຈົ່ງເປັນສິນໄຊແຫ່ງຍຸກສະໄໝຂອງພວກເຮົາ. ຊາວໜຸ່ມ CLV ໝັ້ນຍືນ! ເອົາແຮງກວ່າເກົ່າ ໝັ້ນຍືນ! ໝັ້ນຍືນ! ຂໍເລີ່ມພິທີຢ່າງເປັນທາງການນັບແຕ່ເວລານີ້ເປັນຕົ້ນໄປ. ເລີ່ມຕົ້ນ! ເຖິງມືທ່ານອະລຸນໄຊ ສຸນທະລາດເນາະ ນຳເອົາໄຟໄປສູ່ຈຸດເປົ້າໝາຍ. ມີອະໄລ ຂໍໃຫ້ຄະນະຮັບຜິດຊອບເອົາທຽນໃຫ້ທາງຄະນະເນາະ ໃນພິທີສຸມລົມໄຟພວກເຮົາຢູ່ເທິງເວທີແຫ່ງນີ້. ຂໍເຊີນ. ຈົ່ງພ້ອມກັນສ້າງຜົນງານ ເພື່ອ ຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 7 ຢ່າງສຸດໃຈ. ວິທະຍາໄລລາວນານາຊາດໄດ້ເປີດສອນຫຼັກສູດຊັ້ນສູງ ສາມາດເຊື່ອມຕໍ່ປະລິນຍາຕີດັ່ງຕໍ່ໄປນີ້. ໜຶ່ງ, ຂະແໜງບໍລິຫານການເງິນການບັນຊີ, ສອງ ຂະແໜງບໍລິຫານໂຮງແຮມ ແລະ ການທ່ອງທ່ຽວ, ສາມ ຂະແໜງພາສາອັງກິດທຸລະກິດ, ສີ່ ພາສາອັງກິດໄລຍະສັ້ນ, ສອນໂດຍຄູອາຈານທີ່ມີປະສົບການສູງທັງພາຍໃນ ແລະ ຕ່າງປະເທດ. ມີຫ້ອງສະໝຸດໄວ້ໃຫ້ກັບນັກສຶກສາໄວ້ຄົ້ນຄວ້າ. ເລີ່ມລົງທະບຽນແຕ່ມື້ນີ້, ຫ້ອງການວິທະຍາໄລລາວນານາຊາດ, ບ້ານສະພານທອງເໜືອ, ເມືອງສີສັດຕະນາກ, ນະຄອນຫຼວງວຽງຈັນ. ໂທລະສັບ 021-412-558, ມືຖື 020-5688-8847, 020-2322-2264. ສຶກສາດີ, ມີວິໄນ, ວິໄສທັດກວ້າງໄກ. ພະຍາດວັນນະໂລກແມ່ນພະຍາດຕິດຕໍ່ທາງລະບົບຫາຍໃຈ. ຜູ້ທີ່ເປັນພະຍາດມີລັກສະນະຈ່ອຍຜອມ, ມີອາການໄອຊຳເຮື້ອເກີນ 2 ອາທິດ, ມີອາການໄອບາງເທື່ອມີເລືອດປົນຂີ້ກະເທາະອອກມານຳ. ພະຍາດວັນນະໂລກເປັນພະຍາດອັນຕະລາຍຮ້າຍແຮງ, ສາມາດປິ່ນປົວໄດ້ໂດຍບໍ່ເສຍຄ່າ. ຖ້າຫາກທ່ານມີອາການສົງໄສດັ່ງກ່າວ, ຄວນມາປຶກສານຳແພດໝໍພວກເຮົາໄດ້. ການປ້ອງກັນພະຍາດວັນນະໂລກ, ເດັກເກີດໃໝ່ຄວນໄດ້ຮັບການສັກຢາ BCG ບົ່ງມະຕິ ແລະ ປິ່ນປົວພະຍາດວັນນະໂລກ ເພື່ອຕັດເສັ້ນທາງໃນການຕິດຕໍ່. ກິນຢາເປັນປົກກະຕິຕາມແພດໝໍແນະນຳຢ່າງເຂັ້ມງວດ. ຜູ້ທີ່ໄດ້ຮັບການປິ່ນປົວຫາຍດີແລ້ວ, ຈົ່ງບອກຕໍ່ໆກັນໄປເດີ້. ດ້ວຍຄວາມຫ່ວງໃຍຈາກໂຄງການຄວບຄຸມວັນນະໂລກ, ສະໜັບສະໜູນໂດຍກອງທຶນໂລກຕ້ານເອດສ໌, ວັນນະໂລກ ແລະ ໄຂ້ຍຸງ, ໂດຍການຮ່ວມມືຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວ. ກັບເຂົ້າມາສູ່ໄລຍະສຸດທ້າຍຂອງທາງລາຍການກັນແລ້ວທ່ານຜູ້ຊົມ, ເປັນແນວໃດຄົງຈະໄດ້ຕິດຕາມຮັບຊົມກັນໄປແລ້ວ ພາບບັນຍາກາດຂອງກອງປະຊຸມໃຫຍ່ CLV ນັ້ນເອງ. ມາຮອດນີ້ເວລາໜ້າທີ່ພວກເຮົາກໍໃກ້ຈະໝົດລົງແລ້ວ, ກ່ອນຈະຈາກກັນໄປກໍຕ້ອງຂໍຂອບໃຈແກ່ຜູ້ອຸປະຖຳໂດຍດີຕະຫຼອດມາ, ນັ້ນກໍຄື ແລ້ວກໍຕ້ອງຂໍຂອບໃຈແກ່ບັນດາທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການພວກເຮົາຕັ້ງແຕ່ຕົ້ນຈົນຈົບ. ມາຮອດນີ້ນົກເອງພ້ອມດ້ວຍທີມງານລາຍການເພື່ອນຊາວໜຸ່ມພວກເຮົາກໍຕ້ອງຂໍຈາກລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ. ສຳລັບອາທິດນີ້ຂໍກ່າວຄຳວ່າ ສະບາຍດີ.